ອ້າວ ພີ່ນ້ອງເອີຍເນາະ ທາງບ່າວຫຼ້າກໍເດີນທາງມາຮອດເຮືອນທາງເອື້ອຍບຸນມີແຫຼະພີ່ນ້ອງເນາະ. ເຊິ່ງມື້ນີ້ກໍບໍ່ຮູ້ວ່າເພິ່ນຢູ່ຫຼືບໍ່ຢູ່ເນາະພີ່ນ້ອງ ກໍເຫັນແຕ່ລູກເພິ່ນທັງສາມຄົນເນາະ. ເອົາ ສະບາຍດີເດີ. ສະບາຍດີ. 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 ສະບາຍດີເອື້ອຍ. ອັນນ່າ ມື້ນີ້ເພິ່ນໄປໃສແຫຼະ? ລົງເຊຫາຜັກ. ເອື້ອຍບຸນມີຫັ້ນໃດ? ໄປຫາຜັກຫຍັງ? ຫາຜັກຂົມນີ້ແຫຼະ. ຫາມາກິນບໍ່ ຫຼືຫາມາຂາຍ? ຫາມາກິນ. ບໍ່ມີຫຍັງຊິພາລູກກິນ. ອໍ ກໍເລີຍຫາມາກິນ. ເນາະ ກໍເລີຍປ່ອຍລູກໄວ້ນຳເຈົ້າບໍ່? ປ່ອຍໄວ້ລູກນຳຂ້ອຍ. ລາວບໍ່ມີອາຫານ. ຢູ່ໃສເຮືອນເຈົ້າ ເຮືອນຫຼັງໃດ? ນີ້ເດ້. ອໍ ນີ້ພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ອໍ ເຮືອນເຈົ້ານີ້ເນາະ. ດີໃຈ. ຈ້ຳຊື່ເຈົ້າຂອງໄດ້ບໍ່ນີ້? ຊື່ຫຍັງນະ? ລືມແລ້ວມື້ນະ. ແນະນຳຊື່ແດ່. ກະອີແຄນ. ອີແຄນ. ອີແບນ. ອີແບນ. ນີ້ເດ້ ນາງແດນ. ອີແດນ. ອີແດນ. ນາງແດນເນາະ. ແດນເວົ້າລາວໄດ້ບໍ່ແດນ? ເວົ້າບໍ່ໄດ້ ເນາະ. ນີ້ນາງແດນກໍໄດ້ພີ່ນ້ອງ. ລູກກົກເພິ່ນບໍ່? ລູກກົກ. ໂດຍ. ເຂີນພີ່ນ້ອງ. ມັນເວົ້າບໍ່ເປັນ. ມັນເວົ້າບໍ່ເປັນເນາະ. ກໍມີແຕ່ອາໄສເຈົ້າແຫຼະເວົ້າໃຫ້ເດີມື້ນີ້ເດີ. ໂດຍ. ອ່ະ ໄປຍໍເອົາລູກນາງແດນ. ຍໍເອົາເຂົ້າ ຍໍມາ. ໂອ້ຍ ເຂົ້າເຫ່ຍນຳແດ່ບໍ່ນະ. 10 ໂລພີ່ນ້ອງເອີຍ. ແກະເບິ່ງດູນີ້ ນີ້ມີຫຍັງແດ່ນີ້. ເອົາເຂົ້າມາບໍ່ຫຼາຍພີ່ນ້ອງເອີຍ ມັນໄກ ເດີນທາງໄກເນາະ. ແມ່ນແຫຼະ. ອັນນີ້ເປັນອັນໝີ່ເດີ ເອົາໄວ້ໃຫ້ເຈົ້າກິນເດີ. ໂດຍ. ໂອ້ ເດີໆໆ ເອົາ ນົບເອົາ ນົບ ນົບເອົາເດີ ເອົາ ນີ້ ນີ້ ອັນນີ້ກໍເປັນຈຸດປະສົງຂອງຜູ້ທີ່ໃຫ້ເງິນຈຸມເຈົ້າມື້ນັ້ນເດີ ແມ່ຕູ້. ໂດຍ. ແມ່ຕູ້ USA. ໂດຍ. ໂດຍເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ ທັກທາຍສະບາຍດີເນາະ. ມື້ນີ້ກໍເປັນມື້ວັນທີ 14 ພີ່ນ້ອງເອີຍເນາະ ທັກທາຍສະບາຍດີປີໃໝ່ເນາະ ອັນທາງຝັ່ງລາວ ແລະ ຝັ່ງໄທ ແລະ ທາງອັນຕ່າງປະເທດພີ່ນ້ອງເອີຍເນາະ ທາງພໍ່ໆແມ່ໆທາງອາເມລິກາເນາະ ພີ່ນ້ອງ ສຸກສະບາຍດີເນາະ. ປີໃໝ່ນີ້ກໍຂໍໃຫ້ມີຄວາມສຸກຄວາມຈະເລີນພີ່ນ້ອງເອີຍເນາະ. ປີໃໝ່ກໍບໍ່ມີຫຍັງ ທາງບ່າວຫຼ້າກໍໄດ້ເນາະ ຊິຕອບແທນບຸນຄຸນຜູ້ໃຫຍ່ເພິ່ນພີ່ນ້ອງເອີຍ ກໍມີແຕ່ຄຳອວຍໄຊອວຍພອນໃຫ້ທາງອັນພໍ່ໆແມ່ໆ ແລ້ວກະ FC ທັງຫຼາຍພີ່ນ້ອງເອີຍ ທີ່ຮັບຊົມຄລິບນີ້ ກໍຂໍໃຫ້ເພິ່ນຢູ່ດີມີແຮງເດີເນາະ. ປີໃໝ່ແລ້ວກໍຂໍໃຫ້ມີແຕ່ສິ່ງໃໝ່ໆເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ປະສົບຜົນສຳເລັດໃນໜ້າທີ່ການງານເນາະ ມີແຕ່ຄວາມຈະເລີນເນາະ ເຂົ້າມາໃນຊີວິດແຕ່ລະຄົນເນາະ ໃຫ້ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ປີໃໝ່ນີ້ກໍໄດ້ ມີແຕ່ສິ່ງດີໆເຂົ້າມາໃນຊີວິດເນາະ ພົບພໍ້ແຕ່ເງິນທອງຫຼັ່ງໄຫຼເຂົ້າມາ ສິ່ງດີໆ ພີ່ນ້ອງເອີຍເນາະ. ເອົ້າ ບຸນຮັກສາ ເທວະດາຄຸ້ມຄອງໝູ່ເຈົ້າ ພີ່ນ້ອງເອີຍ ທາງບ່າວຫຼ້າກະບໍ່ມີຫຍັງຫຼາຍ ຕອບບຸນແທນຄຸນ ອັນນ່າ ພໍ່ໆແມ່ໆ. ມື້ນີ້ກະຊິໄດ້ມາເຮັດຕາມຈຸດປະສົງ ພີ່ນ້ອງເອີຍເນາະ ທາງອັນແມ່ຕູ້ USA ພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ຊື້ເຂົ້າກ່ອນ ພີ່ນ້ອງເອີຍ ໃນລາຄາຢູ່ ເອົາ 10 ໂລບໍ່? ຈະສັ່ງໂລ ສະບາຍດີ. ເອົາ 10 ໂລກ່ອນເນາະ ເທົ່າໃດນະ? 400,000. ໂອ້ 140,000 ເນາະ. ໂດຍໆໆ ພີ່ນ້ອງເອີຍ ເພາະວ່າເອົາລົດຈັກໄປພີ່ນ້ອງ ເຮົາກໍຊິຊື້ ແລ້ວກໍຊິໄດ້ໄປແວ່ເອົາປາກະປ໋ອງ ແລ້ວກໍໝີ່ແດ່ພີ່ນ້ອງເອີຍເນາະ. ແຕ່ວ່າຜູ້ມັນຊິເອົາເຂົ້າໄປໄດ້ຫຼາຍບໍ່ເນາະພີ່ນ້ອງເນາະ ເຮົາຊິເອົາສ່ຳນີ້ແຫຼະ ຊິເອົາເຂົ້າໄປໄວ້ໃນ ແຕ່ເອົາສ່ຳເຮົາເອົາໄປໄດ້ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ເວລາຊິຈ່າຍເງິນເພິ່ນກ່ອນເນາະ. ບ່າວຫຼ້າກໍຊິໄດ້ມອບໃຫ້ເພິ່ນກ່ອນພີ່ນ້ອງ. ຄືເຂົ້ານີ້ ແລ້ວກະທັງອາຫານແຫ້ງພີ່ນ້ອງ ບ່າວຫຼ້າຊິໄປມອບໃຫ້ສາມແມ່ລູກເນາະ ຄອບຄົວໃໝ່ພີ່ນ້ອງເອີຍເນາະ. ໜຶ່ງ ສອງ 140,000 ເນາະ ທອນ 10,000 ພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເພິ່ນພີ່ນ້ອງເອີຍ. ຂອບໃຈເດີ ໂດຍ ໂດຍ ຂອບໃຈ. ເອົາ ໂອເຄພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ເຂົ້າໄປຊື້ເຂົ້າຂອງກ່ອນແປັບໜຶ່ງພີ່ນ້ອງເອີຍ. ພົບພໍ້ກັນຢູ່ບ້ານນາພຸ້ນແຫຼະພີ່ນ້ອງເອີຍ ທາງບ້ານເອື້ອຍບຸນມີພີ່ນ້ອງເອີຍເນາະ. ເອົາ ໂອເຄ ນີ້ເຂົ້າພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ຊື້ເຂົ້າຂອງກ່ອນ ມາຮອດແລ້ວກໍໄດ້. ເອົາໝີ່ໃຫ້ແດ່ແກັດໜຶ່ງ ແລ້ວກໍເອົາປາກະປ໋ອງ ອັນນ່າ ແພັກໜຶ່ງ. ເອົາໝີ່ດຳບໍ່? ເອົາໝີ່ ຢຳໆ ເອົາໝີ່ຢຳໆແພັກໜຶ່ງເດີ. ແລ້ວກໍປອງປາຈັກແພັກ? ເອົາແພັກໜຶ່ງ. ເອົາປອງປາເບິ່ງແພັກໜຶ່ງ. ເອົາໂຕເກົ່າມົງກຸດເດ້ ມາເກົ່າມົງກຸດ. ທັງເບິດເທົ່າໃດນີ້? ດຽວກໍເປັນເດ ສອງສາມສາວ ແລ້ວກໍອົງໄນ 355,000 193. 193 ເນາະ. ນີ້ຄືລົດຄື ເຫຼືອ 7,000 ເດີ. ໂອເຄ ນີ້ພີ່ນ້ອງ ແພງອີ່ຫຼີ ປາກະປ໋ອງ 193 ເນາະ. ເອົາ ໂອເຄ 7,000 ດຽວບ່າວຫຼ້າກໍໃຫ້ເພິ່ນໃສ່ກ່ອງ. ໂອເຄພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ອອກເດີນທາງໄປພົບພໍ້ກັນຢູ່ບ້ານສາວບຸນມີພຸ້ນແຫຼະພີ່ນ້ອງເອີຍເນາະ. ໂອເຄ ແລ້ວບ່າວຫຼ້າກໍຈະໄດ້ໄປເຮັດພາລະກິດ ອັນນ່າ ມອບເງິນໃຫ້ທາງອ້າຍໝື່ນ ແລ້ວກໍແມ່ຕູ້ໄທນຳພີ່ນ້ອງເອີຍ. ໂອເຄ ໄປພົບພໍ້ກັນຂ້າງໜ້າພຸ້ນແຫຼະພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ທາງບ່າວຫຼ້າກໍເດີນທາງມາຮອດເຮືອນທາງເອື້ອຍບຸນມີແຫຼະພີ່ນ້ອງເນາະ. ເຊິ່ງມື້ນີ້ກໍບໍ່ຮູ້ວ່າເພິ່ນຢູ່ຫຼືບໍ່ຢູ່ເນາະພີ່ນ້ອງ ກໍເຫັນແຕ່ລູກເພິ່ນທັງສາມຄົນເນາະ. ເອົາ ສະບາຍດີເດີ. ສະບາຍດີ. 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 ສະບາຍດີເອື້ອຍ. ອັນນ່າ ມື້ນີ້ເພິ່ນໄປໃສແຫຼະ? ລົງເຊຫາຜັກ. ເອື້ອຍບຸນມີຫັ້ນໃດ? ໄປຫາຜັກຫຍັງ? ຫາຜັກຂົມນີ້ແຫຼະ. ຫາມາກິນບໍ່ ຫຼືຫາມາຂາຍ? ຫາມາກິນ. ບໍ່ມີຫຍັງຊິພາລູກກິນ. ອໍ ກໍເລີຍຫາມາກິນ. ເນາະ ກໍເລີຍປ່ອຍລູກໄວ້ນຳເຈົ້າບໍ່? ປ່ອຍໄວ້ລູກນຳຂ້ອຍ. ລາວບໍ່ມີອາຫານ. ຢູ່ໃສເຮືອນເຈົ້າ ເຮືອນຫຼັງໃດ? ນີ້ເດ້. ອໍ ນີ້ພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ອໍ ເຮືອນເຈົ້ານີ້ເນາະ. ແລ້ວປະລູກໄວ້ນຳເຈົ້າ? ປະໄວ້ນຳຂ້ອຍ. ມື້ນີ້ເດີ ມື້ນີ້ກໍໄດ້ມາຢ້ຽມມາຢາມເດີ. ດີໃຈຢູ່ບໍ່? ດີໃຈຢູ່. ດີໃຈບໍ່ຂ້ອຍມາຢາມ? ດີໃຈ. ດີໃຈເນາະ. ດີໃຈ. ຈຳຊື່ເຈົ້າຂອງໄດ້ບໍ່ນີ້? ຊື່ຫຍັງນະ? ລືມແລ້ວມື້ນະ. ແນະນຳຊື່ແດ່. ກະອີແຄນ. ອີແຄນ. ອີແບນ. ອີແບນ. ນີ້ເດ້ ນາງແດນ. ອີແດນ. ນາງແດນເນາະ. ແດນເວົ້າລາວໄດ້ບໍ່ແດນ? ເວົ້າບໍ່ໄດ້ ເນາະ. ນີ້ນາງແດນກໍໄດ້ພີ່ນ້ອງ. ລູກກົກເພິ່ນບໍ່? ລູກກົກ. ເປັນແນວໃດຄືບໍ່ໄປຫາເກັບຜັກນຳແມ່? ໄປຊື້ເຂົ້າກິນ. ໄປຊື້ເຂົ້າ. ເພິ່ນໄປສາມຄົນນີ້ນະ? ບໍ່ ສອງຄົນນີ້ຢູ່ນຳຂ້ອຍ. ແຕ່ວ່ານາງນີ້ໄປ ນາງຜູ້ນີ້ຫັ້ນໄປນຳນ້າບ່າວ. ໄປນຳລູກເຈົ້າ? ໄປນຳລູກຂ້ອຍ. ໄປຊື້ເຂົ້າ. ຊື້ເຂົ້າ. ລູກຂ້ອຍໄປຊື້ເຂົ້າ ລາວໄປຊື້ເຂົ້າ. ລາວໄດ້ເງິນມາແຕ່ໃສໄປຊື້ເຂົ້າ? ຄືເງິນເຈົ້າໃຫ້ຫັ້ນແຫຼະ. ມື້ນັ້ນຫັ້ນໃດ? ໄດ້ຫຼາຍເຕີບບໍ່? ມັນກະໄດ້ແຫຼະ ໄດ້ແຫຼະ ປິດປາຍ. ປິດໜຶ່ງເນາະ ປິດໜຶ່ງກັບປິດປາຍ. ຊື້ມາແລ້ວແຫຼະ. ຊື້ມາແລ້ວ. ໂອ້ ໂຊກດີອີ່ຫຼີ. ທາງບ່າວຫຼ້າກໍຊື້ມາໄວ້ອີກ 10 ໂລເດີ. ໂດຍ. ອ້າວ ພີ່ນ້ອງເອີຍ ຊື້ມາໄວ້ອີກ 10 ໂລ. ໂອ້ ນີ້ພີ່ນ້ອງເຮືອນຊານ. ໂອ້ ມຸງພະຍາເລີຍເນາະ. ມຸງຫຍ້າລະ. ເພິ່ນໄພເອງເພິ່ນນັ້ນນະຫະ. ໄພເອງ. ເດ້ ບ່ອນໂຮງຜະລິດພະຍາເພິ່ນເນາະ. ມຸງແຫຼະ. ມຸງແລ້ວ. ໂອ້ ເດ້ ພີ່ນ້ອງເອີຍ ມຸງໄດ້ໜ້ອຍໜຶ່ງແຫຼະເນາະ. ດຸອີ່ຫຼີນີ້ ໄປຫາກິນອີກບາດນີ້ ບໍ່ໄດ້ຢູ່ຊື່ໆເນາະ. ໄປຫາກິນອີກ ຄັນບໍ່ໄປຫາກິນກໍບໍ່ມີອີ່ຫຍັງພາລູກກິນ. ໂດຍ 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 ເຊິ່ງມື້ນີ້ກໍບ່າວຫຼ້າກະໄດ້ຊື້ຂອງຕິດໄມ້ຕິດມືມາຝາກກັບເຈົ້າເດີແດນ. ໂດຍ. ໂດຍ ເວົ້າລາວໄດ້ຢູ່ບໍ່? ໂດຍ. ເຈົ້າໄດ້ເວົ້າໄດ້ຢູ່ບໍ່? ໂດຍນະ. ໂດຍເນາະ ໄດ້ແຕ່ໂດຍນີ້ບໍ່ອີ່ຫຼ້າ? ໂດຍ. ເຂີນພີ່ນ້ອງ. ມັນເວົ້າບໍ່ເປັນ. ມັນເວົ້າບໍ່ເປັນເນາະ. ກໍມີແຕ່ອາໄສເຈົ້າແຫຼະເວົ້າໃຫ້ເດີມື້ນີ້ເດີ. ໂດຍ. ໄປຍໍເອົາລູກນາງແດນ ຍໍເອົາເຂົ້າ ຍໍມາ. ໂອ້ຍ ເຂົ້າເຫ່ຍນຳແດ່ບໍ່ນະ 10 ໂລພີ່ນ້ອງເອີຍ. ແກະເບິ່ງດູນີ້ ນີ້ມີຫຍັງແດ່ນີ້. ເອົາເຂົ້າມາບໍ່ຫຼາຍພີ່ນ້ອງເອີຍ ມັນໄກ ເດີນທາງໄກເນາະ. ກໍແມ່ນແຫຼະ. ອັນນີ້ເປັນອັນໝີ່ເດີ ເອົາໄວ້ໃຫ້ຊຸມເຈົ້າກິນເດີ. ໂດຍ. ໂອ້ຍ ເຂົ້ານີ້ ນີ້ ເຂົ້ານີ້ກໍຊື້ຢູ່ ມັນຖືກຢູ່ 140,000 ໄດ໋ໂຕນີ້ເດີ 10 ໂລເດີ. ແລະ ດຽວຊິຂາຍປາກະປ໋ອງກ່ອນພີ່ນ້ອງເອີຍ ມີປາກະປ໋ອງມາຝາກນຳແດ່ມື້ນີ້ ມາຢ້ຽມມາຢາມເພິ່ນເນາະ. ນີ້ ເອົາລະກະ ນີ້ ມີປາກະປ໋ອງນຳເດີ. ເດີໆ ເອົາ ນົບເອົາ ນົບເອົາເດີ ເອົາ ນີ້ ນີ້ ອັນນີ້ກໍເປັນຈຸດປະສົງຂອງຜູ້ທີ່ໃຫ້ເງິນຊຸມເຈົ້າມື້ນັ້ນເດີ ແມ່ຕູ້. ໂດຍ. ແມ່ຕູ້ USA. ໂດຍ. ໂດຍເນາະ. ອາຍຸຈັກປີລະເຈົ້າ ຮູ້ຢູ່ບໍ່? ອາຍຸປະມານ 13. 13 ກຳລັງເປັນສາວເນາະ. ເປັນສາວ. ຜູ້ນີ້ບໍ່ແມ່ເພິ່ນວ່າເປັນຄົນສະຕິບໍ່ຄ່ອຍດີ? ເອີ ກໍແມ່ນແຫຼະ. ແມ່ນບໍ່? ແມ່ນອີ່ຫຼີບໍ່ເນາະ? ເປັນແນວໃດຈ້ະ ບໍ່ຄ່ອຍດີ? ຮະ ເຮົາ ຈັກນຳເຂົາແລ້ວເນາະ ມັນເປັນສະຕິຫາ ມັນເປັນແຕ່ເກີດ. ເປັນແຕ່ເກີດ. ເປັນແຕ່ເກີດ. ເຈົ້ານີ້ເນາະ ກໍພໍຮູ້ເລື່ອງຢູ່ເນາະ. ໂດຍ. ຖ້າແມ່ເວົ້ານີ້ກໍຮູ້ເລື່ອງຢູ່ເນາະ. ຮູ້ເລື່ອງກໍຫາກມັນບໍ່ຟັງ. ບໍ່ຟັງຄວາມ. ບໍ່ຟັງຄວາມ. ຜູ້ດີເນາະ ໄວກຳລັງເປັນສາວ ສິວເຕັມໜ້າເລີຍເນາະ. ສິວເຕັມໜ້າເຕັມຕາເນາະ. ແມ່ນລະ. ອັນນີ້ຮູ້ຄວາມຢູ່ບໍ່ແຫຼະ? ຟັງຄວາມພໍ່ຄວາມແມ່ຢູ່ບໍ່ແຫຼະ? ຟັງຄວາມແມ່ຢູ່ບໍ່ເຈົ້າ? ໂດຍ. ນ້ອງແຄນ ໂຕໃດແຄນ? ໂຕນີ້ເດ້ແຄນ. ແຄນ ແດນ. ອັນນີ້ນີ້ແບນ. ແຄນ ແບນ. ອາແດນ. ອາແດນ. ອີແດນ ອີແຄນ ອີແບນ. ເອີ ອີແຄນ ອີແດນ ອີແບນ. ອໍ ພໍ່ລະປະແຕ່ເຂົາຍັງນ້ອຍ. ພໍ່ປະຫັ້ນໃດ? ກໍກິນຢູ່ກິນນຳຂ້ອຍນີ້ແຫຼະ. ອັນມາຢູ່ ມາຢູ່ແລ້ວນີ້ປີປາຍແລ້ວບໍ່? ປີປາຍແລ້ວ. ແລ້ວກໍເປັນຈັ່ງໃດຈັ່ງວ່າອອກເຮືອນອອກຊານ? ເຂົາບໍ່ໃຫ້ຢູ່ບໍ່? ເຂົາຫັ້ນມີຮີດ ເຂົາຢູ່ບໍ່ໄດ້ ຢູ່ດົນ. ຢູ່ດົນບໍ່ໄດ້. ຢູ່ດົນບໍ່ໄດ້. ໂອ້ ມັນຢູ່ໃນເຮືອນຫຼັງນີ້ເນາະ. ເອີ. ນີ້ພີ່ນ້ອງເອີຍ ເພິ່ນກໍເຮືອນບໍ່ໄດ້ໃຫຍ່ດອກ. ອັນນີ້ເຮືອນຫຼັງເອື້ອຍພີ່ນ້ອງເຂົານີ້ບໍ່? ອ້າຍ. ເນາະ ເຮືອນອ້າຍ. ເຮືອນອ້າຍແມ່ດຽວກັນ. ເຮືອນອ້າຍແມ່ດຽວກັນ. ເອີ. ແລ້ວມາອາໄສຢູ່ ມາແຕ່ເຮືອນຜົວເນາະ. ເອີ ໂດຍ ແມ່ນແຫຼະ. ແລ້ວເຂົາບໍ່ໃຫ້ຢູ່ດົນ. ບໍ່ໃຫ້ຢູ່ດົນ ເຂົາມີຮີດມີຄອງ. ແລ້ວໃຫ້ລົງເຮືອນຕ່າງ ແລ້ວເພິ່ນກໍເລີຍມາຫາເຮັດອັນນີ້ເນາະ. ເພິ່ນເຮັດເອງເນາະ. ເພິ່ນເຮັດເອງ. ເອີ ໄຟຫຍ້ານີ້ເດ້ສະ? ໄຟຫຍ້າລາວກໍໄຟເອງ. ໄຟເອງ. ນີ້ໃດ? ເອີ. ກະຫາຊາວບ້ານມາຊ່ອຍເລັກໆນ້ອຍໆນີ້ບໍ່ ຫຼືວ່າແນວໃດ? ບໍ່ ລາວເຮັດເອງ. ລາວເຮັດເອງເລີຍ. ເຍີະກັນເຍີະ. ເອົາໆໆ ພີ່ນ້ອງເອີຍ ປາເປື່ອຍ ພີ່ນ້ອງເອີຍ ຫຼານກໍມາຢູ່ນຳ. ແອວ ສະບາຍດີ. ເອີ ສະບາຍດີ. ສະບາຍ ດີ ຫຼານເຈົ້າເນາະ. ເອີ ສະບາຍດີ. ເອີ ອາຍອີກເນາະ. ເອີ ຄັນບໍ່ເຫັນໜ້າກໍເວົ້າຄວາມລາວພໍໄດ້ເດ້. ອັນນີ້ຫັ້ນໃດ? ເອີ ເອີ ບໍ່ເຫັນໜ້າກັນ ເນາະ. ພີ່ນ້ອງເອີຍ ບາດນີ້ ກະນີ້ແຫຼະ. ມີຫຍັງອີກນະ? ຫຼິ້ນຫຍັງນະ? ຍາດເອົານຳນ້ອງເນາະ. ນ້ອງແດນຍັງສົນໃຈຢູ່ ມັກຫຼິ້ນເນາະເພິ່ນນີ້. ຮະ? ມັກຫຼິ້ນນະ. ມັກຫຼິ້ນຄືເດັກນ້ອຍ. ຫຼິ້ນຄືເດັກນ້ອຍເນາະ. ມື້ນີ້ກໍແມ່ໃຫ້ໄຊໄປຊື້ເຂົ້າຢູ່ໂຮງສີ. ເອີ ແມ່ໃຊ້ເນາະ ແມ່ຊິໄປຫາກິນ. ແມ່ໄປຫາກິນ. ທັງ ຄັນວ່າຫາກິນກໍບໍ່ໄດ້ກິນແລ້ວ. ທັງສາວບຸນມີເນາະ. ສາວບຸນມີ. ເອີ ພີ່ນ້ອງເອີຍ ທາງຊື່ເພິ່ນກໍໄດ້ ບໍ່ສົມຊື່ພີ່ນ້ອງເອີຍ. ບໍ່ສົມຊື່ ເນາະ ບໍ່ມີບຸນມີທານອີ່ຫຍັງເລີຍເນາະ. ແມ່ນໂດຍ. ໂຊກວາສະໜາພີ່ນ້ອງເອີຍ ນີ້ຄືເຫັນນັ້ນແຫຼະເຮືອນ ປາດໂທ້ ເຮັດເອງ ໃຄແຕ່ວ່າເພິ່ນຂະຫຍັນເນາະ ເຮັດເອງ ພະຫຍ້າແລ້ວແຫຼະໄດ໋ພີ່ນ້ອງເອີຍ ນີ້ມາມຸງແຫຼະ ຫຍ້າທີ່ເພິ່ນເອົາຖິ້ມໄວ້ໃນຫັ້ນນະບໍ່? ໂດຍ ແມ່ນແຫຼະ. ບໍ່ພໍຊ້ຳເນາະ. ບໍ່ພໍຊ້ຳ. ພໍໂທ້ ເພິ່ນຊິໄປຫາເອົາໃນໃສອີກ? ຊິໄປຫາຕໍ່ອີກແຫຼະ. ຊິໄປຫາຕໍ່ອີກ. ເອົາ ເຈົ້າຄືຈຽນໝູ່ກອງຖ່າຍ. ຄືວ່າລູກເຕົ້າເພິ່ນນີ້ເວົ້າລາວບໍ່ໄດ້ເລີຍ ຕ້ອງອາໄສອັນພີ່ນ້ອງເພິ່ນມາເວົ້າໃຫ້ພີ່ນ້ອງເອີຍ. ແມ່ກໍເວົ້າບໍ່ໄດ້. ແມ່ນ ແມ່ກໍຄືລູກນີ້ແຫຼະ. ແມ່ກໍຄືລູກ. ເວົ້າບໍ່ສຸດຄວາມລູກເອີຍ ແມ່ກໍໄດ້. ເພິ່ນຫັ້ນໃດ ເວົ້າ ລາວເວົ້າບໍ່ສຸດຄວາມ ເນາະ. ເວົ້າລາວບໍ່ໄດ້. ເວົ້າຄວາມແຕ່ຂ້ອຍກໍຍັງບໍ່ສຸດ. ຄົນຫັ້ນມັນເປັນງຶກໆງັກໆຫັ້ນນະ. ຄົນຫັ້ນໃດ ໃຈບໍ່ເຕັມຫັ້ນ. ຄົນອັນນັ້ນແມ່ນີ້ກໍໄດ້. ແມ່ມັນກໍໄດ້ ຂ້ອຍຊິເວົ້າໃຫ້ເຈົ້າຟັງມື້ນີ້ຫັ້ນ. ຢ່າສະຫງັດນ້ຳຕາຕີ ໂອ້ຍ. ຢ່າຫຍອກກັນ. ຢ່າຫຍອກກັນ. ມັນໃຈບໍ່ດີ. ແມ່ກໍຄືລູກນີ້ແຫຼະ. ຄືລູກນີ້ເນາະ. ສະຕິບໍ່ຄ່ອຍດີນຳກັນອີກ. ສະຕິບໍ່ຄ່ອຍດີ. ເອົາແລ້ວ ຊິໄດ້ລະບາດນີ້. ນັ້ນແຫຼະ. ກໍຍັງດີນັ້ນແຫຼະ ຍັງຮູ້ຈັກເຮັດເຮືອນຊ່ຳນີ້ເນາະ. ກໍຍັງວ່າມັນຂະຫຍັນແດ່. ມັນຂະຫຍັນເນາະ. ເວົ້າລະກໍບໍ່ຢາກສຸດຄວາມ ເວົ້າຄວາມລາວແຮ່ງມື້ແລ້ວ ມັນບໍ່ເປັນ. ເວົ້າຄວາມລາວກໍບໍ່ເປັນ. ເວົ້າຄວາມລາວກໍບໍ່ຊັດ ບໍ່ເປັນ. ທີ່ເພິ່ນມັນຮູ້ກໍຮູ້ ມັນບໍ່ຮູ້ກໍບໍ່ຮູ້ ເນາະ. ໂອ້ຍ ແຕ່ພໍ່ຫັ້ນ ພໍ່ໜ້ານີ້ຄົນລາວ. ພໍ່ໜ້າ. ພໍ່ໜ້າມັນນີ້ ເນາະ. ຄົນເຖົ້ານີ້ໄດ໋ ພໍ່ໜ້າໄດ໋. ຄົນລາວ. ແຕ່ພໍ່ມັນເອງຫັ້ນ ພໍ່ຄົນລາວເທິງຄືຂ້ອຍ. ພໍ່ໜ້າ. ພໍ່ໜ້າ. ປັດຈຸບັນນີ້ເຂົາໄປຢູ່ໃສ? ພໍ່ໜ້າເຂົາຫັ້ນ ເຂົາຢູ່ນຳລູກເຂົາ. ຢູ່ໃສ? ນີ້ເດ້. ລາວຍັງຢູ່ຢູ່ບໍ່? ລາວຍັງຢູ່ຢູ່. ຢູ່ນຳລູກຜູ້ຊາຍຫັ້ນບໍ່? ຫາກເຂົາວ່າເປັນພໍ່ໜ້າ ເຂົາບໍ່ຢາກຮຸ່ນປານໃດ. ແມ່ເດ້ຊະ? ແມ່ມັນຕາຍແລ້ວ ເອື້ອຍຂ້ອຍນີ້. ເອື້ອຍຂ້ອຍນີ້ແຫຼະ ແມ່ດຽວກັນ. ແຊບ ອັນນີ້ລູກຫຼານເຈົ້າເນາະ. ລູກຫຼານຂ້ອຍ. ວ່າຊັ້ນ ວ່າຊັ້ນ. ໂດຍ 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 ໂອ້ຍ ພີ່ນ້ອງເອີຍ ລຳບາກ. ເອົາຜົວ ເອົາຜົວກໍຜົວບໍ່ເຮັດບໍ່ສ້າງ. ມີແຕ່ກິນໝາ. ກໍພາລູກເມືອ ເມືອລະຢູ່ນຳອ້າຍເອງຫັ້ນປີໜຶ່ງ. ປີໜຶ່ງເລີຍເຂົາຢູ່ບໍ່ໄດ້ ເຂົາມີຮີດ. ເຂົາໃຫ້ລົງເລີຍ. ເຂົາໃຫ້ລົງເລີຍ. ລົງຕ່າງເນາະ. ເພາະວ່າ ຄືລູກສາວຂ້ອຍນີ້ກໍຄືກັນ ລາວບໍ່ໄດ້ອາໄສຢູ່ນຳຂ້ອຍເດ້. ລາວອາໄສຢູ່ໄປເມືອງໄປນາ. ໂດຍ. ຢູ່ນຳຂ້ອຍຫັ້ນຢູ່ບໍ່ເປັນ. ເຮົາເຮັດຈັ່ງໃດຈັ່ງຊິໄດ້ມາຢູ່ກັບຄືນໄດ້ນີ້ ຜູ້ຍິງນີ້ ເຜົ່າເຈົ້ານີ້? ຜູ້ຍິງນີ້ ໂອ້ຍ ຍາກແລ້ວ ຢາກຢູ່ນຳກັນໄດ້. ຖ້າໄດ້ອອກໄປແລ້ວຄືອອກເລີຍ ແບບຊີ້ບໍ່? ຄັນອອກໄປແລ້ວກໍອອກເລີຍ. ເອົາແລ້ວ. ຢູ່ໃກ້ກັນແນວນີ້ຫັ້ນ ມີເຮືອນມີຊານ ກໍໄດ້ ກໍໄດ້. ຂໍແຕ່ມີເຮືອນມີຊານເນາະ. ແຕ່ພໍມີເຮືອນມີຊານ. ຜູ້ຍິງນີ້ອີ່ຫຼີໃດ໋ ເຜົ່າເຈົ້ານີ້ເນາະ ກັບເຮືອນຫຼັງບໍ່ໄດ້ເນາະ. ກັບເຮືອນຫຼັງບໍ່ໄດ້. ຖ້າວ່າຊິໄດ້ແທ້ໆ ຈົນບໍ່ມີຄົນຢູ່ກໍຕ້ອງເສຍງົວເສຍຄວາຍແມ່ນບໍ່? ແມ່ນແຫຼະ. ຄັນມີງົວມີຄວາຍ ເຮົາກິນ ຮີດ ແປງຮີດຫັ້ນໄດ້. ທາງບໍ່ຄ່ອຍຫັ້ນ ຄັນບໍ່ມີແລ້ວກໍບໍ່ໄດ້ຢູ່ແລ້ວນຳເຂົາ ເຂົາມີຮີດມີຄອງ. ໂອ້ຍເນາະ. ລຳບາກ. ຈັ່ງແມ່ນຊາດເນາະ. ພາກັນກິນເຂົ້າແລ້ວບໍ່ນີ້ຮະ? ກິນແລ້ວ. ຈ້າເລີຍ. ຕອບ ກິນແລ້ວ. ກິນແລ້ວບໍ່? ກິນອີ່ຫຍັງລະລູກ? ຈ້ຳ. ໜ້າຄືຜູ້ຊາຍນີ້ເນາະ. ໜ້າຄືຜູ້ຊາຍ. ຕັດຜົມຊົງຜູ້ຊາຍອີກ ແຕ່ຜູ້ຍິງເນາະ. ນຳພໍ່ໄດ໋ ລູກເຂົານີ້ໄດ໋. ນຳພໍ່ທຸກຄົນ. ຄັນເຫັນໜ້າພໍ່ລະ ເຫັນໜ້າຊຸມນີ້ແຫຼະ. ນະ ແມ່ນເບິດທຸກຄົນແລ້ວເນາະ. ແມ່ນ. ແຕ່ພໍແລ້ວຈັ່ງອາພັບກະເດກະດໍເນາະ. ເນາະ ລູກຄືພໍ່ ພໍ່ຫັ້ນຊິຟັງຄວາມຜູ້ໃດ? ພໍ່ຫັ້ນນະ ຟັງຄວາມຜູ້ໃດ? ພໍ່ກໍເອົາແຕ່ໃຈເອງອີກ. ພໍ່ກໍເອົາແຕ່ໃຈເອງ. ເຄີຍຕີເຈົ້າຢູ່ບໍ່ພໍ່ນະ? ເປັນຫຍັງຈັ່ງຕີ? ຕີຂີ້ດື້. ຕີຂີ້ດື້ບໍ່? ຫຼືວ່າເພິ່ນຫິວຢົງຫິວຢາຊີ້ບໍ່? ກໍແມ່ນແຫຼະ ມັນໝົດມັດ ມັນລຳຄານແດ່ແຫຼະ. ຕີ ຄືວ່າໄດ້ຍິນຂ່າວຈັກບ້ານໃດ ຕິຢຽບລູກຕົວເອງຕາຍ ຂໍອະນຸຍາດຊ່ຳນີ້ແຫຼະ. ມື້ວານຊືນ ຂ້ອຍກໍໄດ້ຍິນ ແຖວບ້ານຊຸເຈົ້ານີ້ແຫຼະ ກິນຢາມ້ານີ້ແຫຼະ ນີ້ຢຽບລູກຊ່ຳໂຕນີ້ແຫຼະ. ໂອ້ໂຫ ຕາຍ. ຢຽບຖິ້ມເລີຍ ມັນຢຽບຕາຍເລີຍ. ຈັ່ງໃດເຂົາບໍ່ຈັບບໍ່ເນາະ? ເຂົາກໍຈັບແລ້ວ ຢູ່ນີ້ເຂົາຈັບຢູ່ ໄປຕາອີດູ. ເມຍນະກໍລັກໄປຊື້ຢາ ມາທາງນີ້ລູກຕາຍແຫຼະ ຍ້ອນຢຽບຖິ້ມ. ຕາຍແລ້ວ. ມັນໄຫ້ແງ່ໆ ລູກຜູ້ຊາຍ ເນາະ. ກໍຄືວ່າໃນບ້ານຈຸດຊຸມບາງຫັ້ນກໍຕີລູກຕົວເອງຈົນຄໍຂາດແມ່ນບໍ່? ຂ້ອຍບໍ່ຮູ້ນະ. ບໍ່ໄດ້ໄປ. ເຫັນເຂົາເວົ້າຢູ່ ພວກກິນຢາມ້ານີ້ອັນຕະລາຍໃດ໋. ອັນຕະລາຍ. ຈັ່ງວ່າ ໂອ້ ດີແຫຼະ ລາວຍັງບໍ່ຂ້າບໍ່ອັນນັ້ນເນາະ. ພວກນີ້ເນາະ. ໂອ້ຍ ຟັງເລື່ອງລາວເພິ່ນແຮງເສົ້າ ພີ່ນ້ອງເອີຍ ບາດນີ້. ແຮງເສົ້ານະ ທຸກອີ່ຫຼີຫຼໍ. ທຸກອີ່ຫຼີຫຼໍ. ອັນນີ້ບໍ່ໂຮງເພິ່ນນັ້ນນະຮະ? ເປັນພະຍາ ແມ່ນແລ້ວ ໂຮງພະຍາ. ໂຮງພະຍາເພິ່ນມາບໍ່ທັນ ເພິ່ນໄພເນາະ ພີ່ນ້ອງເນາະ. ມື້ໜ້າເດ້ ເພິ່ນໄພເດ້ ຊິໄປເບິ່ງ ພີ່ນ້ອງເອີຍ. ນີ້ໃສ່ໄປແລ້ວນີ້ ເພິ່ນກໍມຸງຂ້າງໜຶ່ງແລ້ວເນາະ. ມຸງຂ້າງໜຶ່ງກໍຍັງບໍ່ທັນໄດ້ຈົບ. ມັນຕ້ອງໃຊ້ຫຼາຍອີ່ຫຼີໄດ໋ນີ້ຫຍ້າເນາະ. ຕ້ອງໃຊ້ຫຼາຍ. ເນາະ ກິນເຂົ້າກັບຫຍັງເຊົ້ານີ້? ຈ້າຫຍັງ? ຫຶ? ຈ້າ. ຮູ້ຢູ່ບໍ່? ຮູ້ພາສາລາວຢູ່ບໍ່? ກິນເຂົ້າກັບເກືອ. ກິນກັບເກືອບໍ່? ແມ່ນບໍ່? ເກືອ. ນາງແດນ ກິນກັບເກືອ ກິນກັບບອຍ. ຈ້າບອຍ. ຈ້າບອຍ ກັບດອຍ. ຈ້າບອຍ ບອຍນີ້ຄືເກືອພີ່ນ້ອງ. ຄັນຈ້າຕຽວແຫຼະ ແຈ່ວໝາກພິກ. ແມ່ນແຫຼະ. ເນາະ ອັນນີ້ກິນກັບເກືອ. ກິນກັບເກືອດອຍ. ຈ້າກັບເກືອ. ແຊບຢູ່ບໍ່ລະ ກິນເຂົ້າກັບເກືອ? ບໍ່ໄດ້ແຊບແລ້ວ ລະແນວມັນບໍ່ມີ. ບັດນີ້ເດີ ນີ້ມີອາຫານກິນແລ້ວເດີ ນີ້ເດີ ດີໃຈບໍ່ແຫຼະ? ດີໃຈ. ເນາະ ແລ້ວກັບອັນນີ້ເດີ ໝີ່ຢຳໆ ຈຳໂບ້ ເອົາມາໃຫ້ກິນບັນເທົາທຸກເບື້ອງຕົ້ນກ່ອນເດີ. ໂດຍ. ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ອັນນີ້ກະເປັນຈຸດປະສົງຂອງທາງອັນແມ່ຕູ້ເພິ່ນ ເພິ່ນວ່າຄັນເຂົ້າມາແລ້ວກະຊື້ເຂົ້າສານເຂົ້າມາແດ່ເດີລູກ ເພິ່ນວ່າ ແລ້ວກະຊື້ປາກະປ໋ອງແພັກໜຶ່ງ ເພິ່ນວ່າ. ທີ່ຈິງເພິ່ນໃຫ້ຊື້ໄຂ່ນຳແຫຼະ ແຕ່ວ່າເຮົາເອົາມາບໍ່ໄດ້ ຢ້ານມັນແຕກ. ເພາະວ່າເອົາໃສ່ໂຕນີ້ແລ້ວມັນກະແທກແຮງ ມັນແຕກ. ມັນຕ້ອງຫາວິທີເອົາເຂົ້າມາມື້ໃໝ່ພຸ້ນແຫຼະເດີ. ຢາກຫຍັງ? ໂດຍ. ຢາກຫຍັງ? ໂດຍ. ຢາກຫຍັງ? ເຈົ້າຢາກຫຍັງ? ຢາກຫຍັງ ກິນບໍ່ໄຂ່ໄກ່? ຮະ? ບໍ່ຮູ້ເລື່ອງ. ບໍ່ຮູ້ເລື່ອງ. ພີ່ນ້ອງ ນີ້ໆໆ ໂຕນີ້ກໍບໍ່ຮູ້ເລື່ອງ. ໂຕນີ້ກໍບໍ່ຮູ້ເລື່ອງ ໄຂ່ຕິດໂຕນີ້. ໂຕນີ້ຮູ້ເນາະ. ໂອ້ ໂຕນີ້ກໍຊິເປັນອັນດຽວກັນເນາະ. ໂຕນີ້ໄຂ່ແດ່ ໄຂ່ແດ່ເນາະ. ສະແດງວ່າແມ່ລາວນີ້ກະເປັນອັນດຽວກັນກັບລາວນີ້ບໍ່? ຄ້າຍໆກັນເນາະ ຫຼືແນວໃດ? ຄ້າຍໆໂລດນະ. ລາລະ ເນີຍ ໄອ້ຈາດອຍຈິລະ. ໄປດອກເກົາເນີຍຕາມໄປ. ເພິ່ນຢາກກິນເຂົ້າແຫຼະ. ຢາກກິນເຂົ້າ. ຫິວເຂົ້າເນາະ ຫຼານນ້ອຍ. ໄປເດີ ຫຼານນ້ອຍ. ຫຼານນ້ອຍຢາກກິນເຂົ້າພີ່ນ້ອງເອີຍ. ເອົ້າ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ອັນນີ້ກະ ບໍ່ລະກະໄດ້ມາມອບໃນຈຸດປະສົງ ແລ້ວກະມາຢ້ຽມມາຢາມ ອັນນ່າ ທາງອັນເອື້ອຍບຸນມີແລ້ວພີ່ນ້ອງເອີຍ. ບໍ່ລະກະໄດ້ຊື້ນີ້ແຫຼະ ຕາມຈຸດປະສົງຂອງທາງແມ່ຕູ້ USA ໃຫ້ຊຸມເຈົ້າແຫຼະເດີ. ອັນນີ້ຂອງແມ່ຕູ້ເດີ. ໄດ້ຍິນບໍ່? ໂດຍ. ຂອບບຸນຂອບຄຸນເພິ່ນເປັນຢູ່ບໍ່? ຂອບໃຈເປັນຢູ່ບໍ່ແຫຼະ? ຂອບໃຈເດີ. ຂອບໃຈເດີ. ໂດຍ ນົບດີໆ ເອົາ ນົບດີໆ. ນົບອ່ະ. ນົບ. ຂອບໃຈເດີ. ໂດຍ. ເວົ້ານຳຫຼັງຂ້ອຍເດີ ເວົ້າເປັນບໍ່? ເວົ້ານຳຫຼັງຂ້ອຍເດີ. ເອົາ ນົບຂຶ້ນ ແລ້ວກໍເວົ້ານຳຫຼັງອັນ ນຳຫຼັງຂ້ອຍນີ້ ຂອບບຸນຂອບຄຸນເດີ ຊິ ແມ່ຕູ້ ແມ່ຕູ້ USA USA ຊິ ເອົາ ເວົ້າໃສ່ແມ່ແຫຼະ. ຫັ້ນເດ້ພີ່ນ້ອງເອີຍ ເວົ້າບໍ່ໄດ້ເນາະ ຕາມອັນນ່າ ກັບເວົ້າກັບເພິ່ນ ຄືເວົ້າແຫຼະ ສະຕິບໍ່ນັ້ນເນາະ. ບໍ່ຖືສາພີ່ນ້ອງເອີຍ ສະຕິບໍ່ດີ ຈັກຊິເຮັດຈັ່ງໃດເນາະ. ເອົາ ທາງວາລາກໍຕ້ອງຂໍໂທດຂໍອະໄພເດີ ທາງພໍ່ໆແມ່ໆເນາະ. ອັນນີ້ກໍຄືຄອບຄົວນີ້ກໍຄືທາງແມ່ເພິ່ນເວົ້ານີ້ແຫຼະພີ່ນ້ອງເອີຍ ໃນເບື້ອງຕົ້ນເນາະ ນ້ອງເພິ່ນກໍເປັນຄົນສະຕິບໍ່ດີເນາະ. ຂະໜາດໃຫ້ເວົ້ານຳຫຼັງ ໃຫ້ວ່າໃຫ້ຢຸດຊ້ຳບັດນີ້ເນາະ ເວົ້າບໍ່ໄດ້ເລີຍ ຍອມເລີຍເນາະ ເວົ້າບໍ່ໄດ້ເນາະ ເວົ້ານຳຫຼັງຂ້ອຍກໍບໍ່ໄດ້. ໂອ້ຍ ພີ່ນ້ອງເອີຍ ເອົ້າ ກໍຂໍຂອບບຸນຂອບຄຸນເນາະ ທາງແມ່ຕູ້ເພິ່ນເນາະ ທາງອັນ USA ທາງວາລາກະໄດ້ເຮັດຕາມຈຸດປະສົງຂອງແມ່ແລ້ວເດີເນາະ. ເຮົາກະຊິໄດ້ເຂົ້າໄປເຮັດຈຸດປະສົງອັນນ່າຂອງແມ່ອີກ ມອບເງິນໃຫ້ທາງອັນແມ່ຕູ້ໄທ ແລ້ວກໍທາງອັນອ້າຍໝື່ນຕໍ່ ພີ່ນ້ອງເອີຍ ບາດນີ້ກໍໄດ້ເນາະ ສູ້ໆເດີ. ເຈົ້າ. ເດີ ເຈົ້າ ເຈົ້າ. ນີ້ແຫຼະພີ່ນ້ອງເອີຍ ນີ້ຄືເຫັນແຫຼະ ຄືເວົ້າເລີຍເປະເນາະ. ເອົາ ຊິເຮັດຈັ່ງໃດຕໍ່ແຫຼະບາດນີ້ພີ່ນ້ອງ ທາງວ່າລະກໍໄດ້ ນີ້ແຫຼະ ໄດ້ແຕ່ມາຕິດຕາມເບິ່ງຫັ້ນແຫຼະ ຄັ້ງໜ້າເດີ ຊິໄດ້ມາຢ້ຽມມາຢາມໃໝ່ເນາະ. ໂດຍ. ຄລິບນີ້ກະບໍ່ມີຫຍັງເນາະ ວ່າລະກະນີ້ແຫຼະ ດຽວຊິອັບເດດເຮືອນຊານເພິ່ນໃຫ້ເບິ່ງອີກເລັກໆນ້ອຍໆ ພີ່ນ້ອງເອີຍ. ນີ້ ອັນນີ້ກໍຄືບ່ອນຢູ່ບ່ອນອາໄສເພິ່ນ ພີ່ນ້ອງເອີຍ. ອັນເດ ເຂົ້າໂຕນີ້ບໍ່ ເພິ່ນໄປຊື້ມາຫາ. ເຂົ້າໂຕນີ້ແຫຼະ. ເພາະວ່າລະເອົາເງິນໃຫ້ເພິ່ນມື້ນະຫາ ແຕ່ອັນນີ້ ໂອ້ຍ ພີ່ນ້ອງເອີຍ ມັນກໍຮົ່ວຄືເກົ່າແຫຼະ ມຸງຫ່າງໂພດເນາະ. ມັນຕ້ອງມຸງຖີ່ໆ. ອໍ ແນມເຫັນຮອດເດືອນຮອດດາວ ມັນບໍ່ມີຫຍ້າເນາະ. ບໍ່ມີຫຍ້າ. ເອີຍ ພີ່ນ້ອງເອີຍ. ເຄື່ອງກໍບໍ່ມີ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ເສົາເຮືອນກັນນີ້ ເສົາ ນີ້ ປີໜ້າກໍດອກໄວ້ແລ້ວ ເສົາເຮືອນນະເນາະ. ລົ້ມອີກແລ້ວພີ່ນ້ອງເອີຍ. ເອົາໄປເກັບອັນນີ້ລູກ. ເອົາກ້ອຍ ກາຍບັນໄດຂຶ້ນໄປ. ເອີຍ ພີ່ນ້ອງເອີຍ. ລູກກໍໄຂ່ແຕ່ອັນນີ້ແຫຼະ. ເອົາຂຶ້ນໄປເກັບ. ພຸ້ນພີ່ນ້ອງເອີຍ. ໄດ້ນະ. ງ່າງບັນໄດຂຶ້ນແລ້ວ ຂຶ້ນ ເນາະ ຂຶ້ນດີໆ. ກໍຍັງໄຄຢູ່ດອກ ຮູ້ຈັກວ່າໃຊ້ແລ້ວກໍຮູ້ຈັກເຮັດຢູ່ເນາະ. ຮູ້ຈັກ. ແຕ່ວ່າບໍ່ຢາກຮູ້ເລື່ອງ. ນີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຊິເກືອງ ເກືອງ. ເບິ່ງຄັນໄດນີ້ກໍຍັງບໍ່ທັນໄດ້ໄປເຮັດ. ຄັນໄດເນາະນີ້. ລະວັງເດີ ມັນສີກລົງມາເດ້ຫາ. ເອົາ ພາກັນຂຶ້ນໄປກິນປາກະປ໋ອງຫາ ຕົ້ມໝີ່ໃຫ້ນ້ອງເດີ. ຕົ້ມເປັນບໍ່? ແມ່ບໍ່ຢູ່ ຂອບໃຈເດີ. ຂອບໃຈ. ໂດຍ ທີ່ມາ ຂອບໃຈເດີ. ໂດຍ ທີ່ມາແປພາສາໃຫ້ເນາະ. ແປພາສາໃຫ້. ໂອ້ ເຂົາບໍ່ເປັນພີ່ນ້ອງເອີຍ. ເອົາໄວ້ອັນນັ້ນເດີ ຕົ້ມບະໝີ່ໃຫ້ນ້ອງກິນ ປາກະປ໋ອງກະແກະ ກິນເຂົ້າຖ້າແມ່ເດີ. ກິນ. ຕະໂກ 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 ຄືນັ່ງລົງນັ້ນເນາະ. ຕະໂກ ພີ່ນ້ອງເອີຍ ນັ່ງລົງ. ນີ້ແຫຼະ ເຄື່ອງເສື້ອຜ້າເພິ່ນກໍໄດ້ພີ່ນ້ອງເອີຍ ມີເທົ່ານີ້ແຫຼະນີ້ ບົນເຄື່ອງຂອງເພິ່ນກໍໄດ້ເນາະ. ມາພີ້ລູກ.